ພາທອກ ລາຍການທີ່ເວົ້າແບບກົງໄປກົງມາ. ຫອມປ້ອມເຮົານີ້ ບັດຍາມມັນຂາດຕະຫຼາດ ໝື່ນລ້ານປາຍແລ້ວ. ໝື່ນໜຶ່ງ ແມ່ນ ລ້ານປາຍ. ໝື່ນໜຶ່ງ ລ້ານປາຍ. ຊ່ວງກ່ອນນີ້ເປັນຈັ່ງໃດລາຄາ? ໝື່ນລະລ້ານນະເຈົ້າ. ໝື່ນລະລ້ານ. ມື້ນີ້ວັນທີ 7 ເມສາ 2025 ລາຄາຊີ້ນໝູຮ້ານອ້າຍໂລໜຶ່ງເທົ່າໃດ? 95,000 ກີບ. ບັດນີ້ລາຄາມື້ນີ້ກັບມື້ຊິຮອດປີໃໝ່ເດ້ ຄືເກົ່າ ຄືເກົ່າ 95 ຄືເກົ່າ 95 ຄືເກົ່າ. ກຸ້ງເຮົາມື້ນີ້ກັບມື້ປີໃໝ່ ລາຄາຊິອັນດຽວກັນບໍ່? ທໍ່ກັນເລີຍ. ທໍ່ເກົ່າເລີຍ. ມື້ນີ້ວັນທີ 7 ເດືອນ 4 ແມ່ນລາຄານີ້ບໍ່? ເອີຍ ບັດມື້ປີໃໝ່ເດ້. ອັນນີ້ມັນຂຶ້ນກັບການຕະຫຼາດ ເຮົາກໍບໍ່ເວົ້າບໍ່ໄດ້. ຄັນມື້ອື່ນຊື້ຂຶ້ນ ເຮົາກໍໄດ້ຂາຍຂຶ້ນ. ໂອ້ ຊື້ລົງ ເຮົາກໍໄດ້ຂາຍລົງ. ລາຄາທີ່ຜັກທີ່ວ່າມັນເໜັງຕີງຄືຈັ່ງຊີ້ນີ້ ເອື້ອຍຢາກຝາກອີ່ຫຍັງເຖິງພາກສ່ວນກ່ຽວຂ້ອງບໍ່? ຄືວ່າກໍຢາກໃຫ້ລົງເກັບກຳຫັ້ນແຫຼະ ຢາກໃຫ້ລາຄາເຖິງສູງກໍບໍ່ຢາກໃຫ້ສູງເກີນຂອບເຂດ. ໂດຍ ຄືຜັກກາດນີ້ ຄືບາງຊ່ວງນີ້ມັນຈະຂຶ້ນຮອດເປັນ 200,000 200,000 ປາຍຊີ້ນະ.